ພວມຫັ້ນຄືເຫັນພໍ່ໂຕມານະ ລາວເມືອແລ້ວບໍ່? ເພິ່ນຂຶ້ນເທິງ ເມືອເຮືອນແລ້ວ. ໂດຍ. ອ້າວ ມາຫຍັງຄືວ່າບໍ່ໄດ້ເຫັນຫຍັງ ບໍ່ໄດ້ຖາມຫຍັງຊ້ຳ ວ່າເມືອແລ້ວ. ໂອ້ ປ້າໂຕ ເອົາເບິ່ງເດີເນາະ. ເບາະຍັງວ່າອັນເຮົາໃສ່ເບາະນະ. ອັນນີ້ກໍຜ້າ ຂີ່ນອນນີ້ຍາກ ຍາກ. ໂອ້ຍ ເນາະ ມີໝອນບັດນີ້ເນາະ ເພິ່ນເຮັດໝອນນ້ອຍເນາະ. ແພໄດ້ແມ່ ແພ ພື້ນນ້ອຍໆນະ ບໍ່ມີບໍ່? ຜ້າແພຮອງເອົາ. ຫາ ໂອ້ ຄັກແທ້ເນາະ. ໂຕ ກ້ອຍອູ້ກໍບໍ່ເປັນ ມັນໄປແບບວ່າໝູນຕິ້ວໆ ຕິ້ວໆ. ເອົາ ມັນກໍຊິໝູນໄປເລີຍ ແລ້ວກໍຍັງເວົ້າຢູ່ ມັນມີສາຍດຽວ ມັນ ໂອ້ ສາຍດຽວເນາະ. ບໍ່ມີ ເຈັບໂຕໃດຫຼາຍກວ່າ? ເຈັບໃສຫຼາຍກວ່າ? ຄວາມຮູ້ສຶກເຈັບນີ້ມັນເຈັບແບບໃດນ້ອງຕຸກ? ມັນເຈັບເປັນບາດ. ເຈັບແບບຄືໃຈຊິຂາດນີ້ບໍ່? ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ປ້າລຸງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ກຳລັງຊິວ່າພາກັນກັບພີ່ນ້ອງເອີຍ ກະພໍດີເຫັນທາງແມ່ເພິ່ນເນາະ ມາຂໍຄວາມຊ່ວຍເຫຼືອຢູ່ເຮືອນນ້ອງຕຸກ ຫຼືວ່າທາງແມ່ເພິ່ນນີ້ກະບໍ່ມີພີ່ນ້ອງເນາະ ເຫັນທາງເພິ່ນວ່າເນາະ ທາງເຮົາກໍກຳລັງຊິພາກັນກັບ ແລ້ວພໍດີເຫັນທາງແມ່ຍ່ານ້ອງຕຸກ ເພິ່ນກະແນະນຳມາຢູ່ພີ່ນ້ອງເອີຍເນາະ ຢາກໃຫ້ມາຖ່າຍທຳທາງແມ່ເພິ່ນ ເພາະເພິ່ນກະຂໍຄວາມຊ່ວຍເຫຼືອໄປກ່ອນໜ້ານີ້ແລ້ວເນາະ ແຕ່ວ່າເລື່ອງເປັນໄປເປັນມາທາງເຮົາກະຍັງບໍ່ຮູ້ພີ່ນ້ອງເອີຍ. ພໍດີທາງແມ່ເພິ່ນມາເຮືອນນ້ອງຕຸກ ມາຂໍຄວາມຊ່ວຍເຫຼືອ ເຮົາກະຊິໄດ້ເຂົ້າໄປຖາມເບິ່ງເນາະ ວ່າເລື່ອງລາວເປັນຈັ່ງໃດ ເປັນມາແບບໃດເນາະພີ່ນ້ອງເນາະ. ເອົາ ມີແຕ່ວ່າຝາກພີ່ຝາກນ້ອງເຂົ້າມາເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີເນາະ. ສຳລັບຄລິບນີ້ກະບໍ່ມີໄມ້ກັນສັ່ນ ບໍ່ມີໄມ້ພີ່ນ້ອງເອີຍ ລືມ ກະຂໍໂທດຂໍອະໄພເດີພີ່ນ້ອງເດີ. ໂດຍ ດຽວມາເບິ່ງທາງນີ້ກ່ອນພີ່ນ້ອງເອີຍ. ສະບາຍດີເດີ ທາງນີ້ເດີ. ໂດຍ ເອົາ ຊິຜູກອູ່ຜູກອັນນີ້ໃຫ້ຫຼານລາວພີ່ນ້ອງ. ທາງສາວນວນເພິ່ນເອົາອັນອູ່ມາໃຫ້ເນາະ. ບໍ່ສ່ວນກົ້ນນຳເພາະ ອັນບໍ່ຜູກຕ່າວເອົາທາງກົ້ນຂຶ້ນມານຳຫັ້ນນະ ແບບເອົາເຊືອກສ່ວນໃສ່ທາງກົ້ນມານຳຫັ້ນນະ ຢູ່ເທິງໆນະ ເບິ່ງອັນນັ້ນມັນດີຢູ່ບໍ່? ເອົາມາແລ້ວຈັ່ງມັດໃສ່ ບໍ່ຍາກ. ມັດຕໍ່ ມັດສ່ວນກົ້ນມານຳ. ໃສນອນນະບໍ່ທາງນັ້ນນະ? ຍັງຢູ່. ໂຕ ເບິ່ງເດີ ຂໍອະນຸຍາດເດີ ເບິ່ງກ່ອນພີ່ນ້ອງເອີຍ. ຍັງບໍ່ນອນຢູ່ອີ່ຫຼ້າ. ໄຄຢູ່ ສາລາບໍ່ໃຫ້ເນາະ ໃຊ້ນ້ຳຄືບໍ່ກິນ ມັນເຢັນໝົດແລ້ວນີ້. ໂຖ ພີ່ນ້ອງ ໝ່ອງໆຢູ່ ໂຖ ໂຖ ຕະອ້ອຍຢູ່. ລຳໄຍໄຫທອງຄຳ ຖົງມືກໍບໍ່ມີເນາະຫຼ້າເນາະ. ຖົງມືໃຫຍ່ ຖົງມືໃຫຍ່ກວ່າ. ເລັບຕັດໃຫ້ຄົນລະບໍ່ ເລັບນີ້? ຍັງ. ຕັດແດ່ເດີ ຢ້ານມັນຂູດໜ້າຂູດຕາເດ້. ຖົງມືກໍໃຫຍ່ກວ່າມືວ່າຊັ້ນ. ເສື້ອຜ້ານະແພພໍໄດ້ໃສ່ຢູ່ບໍ່? ພໍມີຢູ່ບໍ່? ພໍໄດ້ໃສ່ຢູ່. ເຝົ້າລູກຊິແດ່ ນ້ອງຕຸກກໍບໍ່ໄດ້ໄປທາງໃດເນາະ. ກິນເຂົ້າທ່ຽງແລ້ວບໍ່ໂຕມື້ນີ້? ຍັງບໍ່ຢາກ. ກິນຫຍັງແດ່ໄດ້ຊ່ວງນີ້? ຊີ້ນໝູ. ກິນໄດ້ແຕ່ຊີ້ນໝູກັບໄກ່ບໍ່? ໄກ່ກໍໄກ່ລ້ານເຮົາ ໄກ່ພັນກໍບໍ່ໄດ້ອີກເນາະ. ໂດຍ. ເອົາຊະ ໂອ້ຍ ທາງນີ້ຜູກອູ່ໃຫ້ຫຼານ. ພວມຫັ້ນຄືເຫັນພໍ່ໂຕມານະ ລາວເມືອແລ້ວບໍ່? ເພິ່ນຂຶ້ນເທິງ ເມືອເຮືອນແລ້ວ. ໂດຍ. ອ້າວ ມາຫຍັງຄືວ່າບໍ່ໄດ້ເຫັນຫຍັງ ບໍ່ໄດ້ຖາມຫຍັງຊ້ຳ ວ່າເມືອແລ້ວ. ໂອ້. ອັນນີ້ ເພິ່ນມາຜູ້ດຽວເພິ່ນ ພີ່ນ້ອງ ວ່າຊິທຳຄລິບກໍທຳບໍ່ທັນຊ້ຳ ເຫັນບັດນີ້ບໍ່ເຫັນບັດນີ້ເນາະ ເອົ້າ ໄປທາງໃດລະໄວແທ້ວະ ຢ່າເພິ່ນມາສົ່ງຂ່າວສົ່ງຫຍັງ ບໍ່ເນາະ ມາຢ້ຽມຊື່ໆ ບໍ? ໂດຍ. ລອງເລີຍ ຮຽບຮ້ອຍ ໃນຫັ້ນກໍໄດ້ ຊິລອງ ຍາວເສື້ອຍາວມາ ຍາວກໍສອດ ຍາວຕັດສອດ ມາທີ່ມາ ລອງດູ ຊິຜູກຫູໃຫ້ຫຼານລາວ ຜູກນອນໃນນີ້ເດີ ຄືຈັ່ງວ່າອາກາດປອດໂປ່ງແດ່ເນາະ ມີລົມມີນັ້ນນີ້ ໂອ້ ປ້າດໂທ້ ເບິ່ງເດີເນາະ ມາເລີຍບາດນີ້ ໂອ້ ແຂນຕຶງໆ ມາ ປະ ປະ ຕ້ອງ ພໍສ່ຳນີ້ ເອົາ ພໍບໍ່ສ່ຳນີ້ ພໍແລ້ວ ບໍ່ຕ້ອງເອົາຂຶ້ນສູງກໍໄດ້ ສຽນໃຫ້ມັນອັນນັ້ນກັນດີກວ່າ ຍັງຊິສຽນ ດຽວໆ ຄືອຽງແທ້ຊະເນາະ ໂອ້ ຕັດໃສ່ເຊຍ ມັນຍາວໂພດເນາະ ເນາະ ຕັດແລ້ວ ຄັນບໍ່ຕັດກໍກ່ຽວອີກຢ່າງໜຶ່ງ ເອົາໄວ້ພີ້ ມ້ວນໄວ້ຕິ ຍັນຕັດ ຈະໄວ້ເສຍດາຍເຊືອກບໍ່? ອ່ະ ເອົາການຖອຍມາແຍ່ ຊິໄດ້ປີນອີກແລ້ວເຈົ້າ ອີກຊາດໜຶ່ງ ເອົາໄປ ເລີຍຈະເອົາໄປໃຫ້ມັນອັນນີ້ມັນນີ້ ໃຫ້ເຂົາແລ້ວວຽກເຂົາກ່ອນ ເຂົາກໍພາວ ບໍ່ໄດ້ເຮົາເຮັດເອງດອກ ບາດ ແລ້ວມີລູກມີຫຼານແຕ່ໂສດແຕ່ເສດແລ້ວບາດນີ້ ເວລາຈະເອົາ ເວລາຈະເອົາມາຊວນນີ້ທາງນີ້ ໄດ້ແລ້ວຫັ້ນກໍໄດ້ ເອົາທີ່ໃຊ້ມາມັດທີ່ກໍໄດ້ບາດນີ້ ມັດນີ້ເສົານີ້ ເສົານີ້ກໍໄດ້ນີ້ ເບິ່ງໄດ້ມັດດີໆໄດ້ເນາະ ຕົວທີ່ນ້ອຍນີ້ ໂອ້ ໄດ້ພີ່ນ້ອງເອີຍ ໃຫ້ມັນເອົາເຂົ້າລາຍການສະກ່ອນ ຈະຈັ່ງວ່າກັນໃໝ່ ໄດ້ແລ້ວຫັ້ນກະ ເອົາ ຈົ່ມ ເອົາມາ ຜ້າແພ ເອົາມາສະຫຼະ ຈົ່ມເອົາ ປູກ່ອນນະ ປູພື້ນເພິ່ນກ່ອນ ແລ້ວຈັ່ງເອົາໃສ່ ເຮີ້ຍ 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 ມາເຮັດໃຫ້ຫຼານເຈົ້ານີ້ ຢ່າພາດລະ ດຽວຖ້າແມ່ຍ່າມາກ່ອນ ແລ້ວເຮົາປູອັນນັ້ນຮຽບຮ້ອຍ ມາກ່ອນ ວ່າແລ້ວແມ່ໃໝ່ເນາະ ປູໃຫ້ມັນນອນກ່ອນ ນອນຢູ່ອູ່ ຄືຊິສະບາຍແທ້ ຄັບຜົມ ຍໍທີ່ເລີຍ ຍໍຂຶ້ນກ່ອນລູກນະ ຊວນຂຶ້ນເບິດຜ້າໂລດຫະ ຍໍເອົາ ນອນລະ ເຂົາເຈົ້າໄປໃສວະ ຮະ ຫອບໃຕ້ຫອບເໜືອເນາະ ເອີຍເນາະ ບອກເພິ່ນ ໄດ້ແລ້ວແມ່ ກໍ ໂອ້ ເອົາມັນເຈິງກັນ ອັນມີເບາະເນາະ ມີເບາະຍັງວ່າ ອັນເຮົາໃສ່ເບາະນະ ເອົາໃໝ່ ອັນນີ້ກໍຜ້າ ຂີ່ນອນໄມ່ຍາກ ໂອ້ຍ ເນາະ ມີໝອນບັດນີ້ເນາະ ບໍ່ເຫັນໝອນນ້ອຍເນາະ ແພໄດ້ແມ່ ແພພື້ນນ້ອຍໆນະ ບໍ່ມີບໍ່? ຜ້າແພຮອງເອົາ ຫາແພກໍໄດ້ ຮອງຫົວເພິ່ນນະ ໂອ້ ບັດນີ້ໃສ່ ແພມັນກໍມີ ເຂົາບໍ່ຖືດອກ ເຂົາບໍ່ຖືດອກ ເຊື້ອ ນີ້ໆ ກິນແບບນີ້ແລ້ວກໍ ນີ້ ຈຸກຈິກໝອນນ້ອຍໃຫ້ ລູກເອີຍ ນອນຊາເອີຍ ຫາ ໂອ້ ຄັກແທ້ເນາະ ໂຕ ສຽນເລີຍເອົາ ໂອ້ຍ ຄັກແທ້ໆນີ້ເນາະ ວ້າ ໂຕ ມີຫຍັງສົ່ງເຫ່ຍບໍ່ນີ້? ສົ່ງເພິ່ນເຫ່ຍ ໂອ້ ສົ່ງດ້ວຍເສື້ອ ຄັກແລ້ວບັດນີ້ ຕາອ້ອຍອີ່ພຸ້ນນະ. ຈອນ ຈອນ ໄວແຮງເລີຍ. ໄປຄ່ອຍໆເອົາ ວ່າດອກເຮີ້ຍເນາະ ຂາດໄປຂາດວ່າແທ້ ຊື້ມາກິນນີ້ເນາະ. ຊື້ມາກິນນີ້ກໍຂາດ. ເອີ ຄ່ອຍແບບພໍນັ້ນນະ ເອີ. ເອີ ຮຽບຮ້ອຍ ຮຽບຮ້ອຍລະເຮັດ. ຄືເຮັດເຊືອກແບບດຽວແບບນີ້ນະ. ເອີ ແບບນີ້ກໍໄດ້. ເອີ ແບບນີ້ກໍໄດ້ເນາະ. ໝັ້ນຢູ່ດອກ ເຊືອກມັນໃຫຍ່ນະ. ຄືບໍ່ເອົາອັນນະ ຜ້າຮອງບ່ອນນະ. ຢ່າມັນ ບ່ອນມັນໄກວນະເນາະ. ແມ່ນ ເອີ ບໍ່ໄດ້ ຖູໄປຖູມາ. ບໍ່ໄດ້ຈັ່ງອັນນັ້ນ ບໍ່ໄດ້ຈັ່ງຫາແນວຮອງເອົາເທິງໆ. ນອນອຸ້ມໄມ້ຕີນາງ. ຄັກ ຈຳວ່າຂ້ອຍວ່ານີ້ນະ ອັນໄດ້ຜ້າຊະນະມາໃຫ້ລາວນະເນາະ ທີ່ນອນເດັກນ້ອຍນະ ຄັກຢູ່. ນີ້ເອົາຜ້າອັນນັ້ນຮອງຊະກ່ອນ. ອັນນີ້ມັນກໍຊິຢູ່ ມັນກໍເຢັນໄປນຳຫັ້ນແຫຼະ. ເດັກນ້ອຍມັນກໍນອນອູ່ແຫຼະເນາະ ແຕ່ເກົ່າເນາະ. ເຮົາບັດບໍ່ເຄີຍຜູກໄດ້ແບບນີ້. ຖ້າເຮົາວ່າຊິຜູກແບບສ່ວນຂ້າງນີ້ຂ້າງນັ້ນ ແລ້ວມາເຮັດຕ່ອງຢູ່ກາງຫັ້ນ ເຮັດສອງສາຍ. ແມ່ນ. ເອີ ເຄີຍເຮັດຢູ່. ຄືບໍ່ສ່ວນອັນເທິງອັນນີ້ນະ ສ່ວນລຸ່ມ. ຈັກ. ອ້າວ ຄືເຮັດແບບນັ້ນ ປ່ຽນໃໝ່ເດີ ບັດນີ້ເດີ. ເພິ່ນປ່ຽນໃໝ່ຢູ່. ໃຜຊິອັນມັດເທິງແບບນັ້ນ ມັນຫຼຸດໄດ໋ ຂອບມັນນະ. ຢ້ານຂອບມັນໂຍດເນາະ. ໂອ້ຍ ເພິ່ນຍັງບໍ່ທັນພໍເທົ່າໃດດອກ. ແລ້ວຈະເອົາເຊືອກມາຈ່ອງ. ຈັ່ງວ່າເດ້ແມ່ເອີຍ ເບິ່ງແດ່ ຜ້າຫົ່ມຜ້າຮອງກໍຫຼາຍໂລເຕີບໄດ໋ຫາ. ມັນບໍ່ໄດ້ໝັ້ນເດ້ ບ່ອນເພິ່ນຂຽນໄວ້ອັນນັ້ນ. ເອີ ເອົາ ບອກພໍ່ຕູ້ລາວຢູ່ ເພິ່ນວ່າ ເອີ ບໍ່ໄດ້ຈັ່ງເຮັດລາວວ່າ. ຕ້ອງສ່ວນກົ້ນຂຶ້ນ. ເອີ ເອີ ເຮົາຫາມຂຶ້ນເດ້ ຊະເພິ່ນຊິເອົາໄມ້ນັ້ນຂັດໄວ້ກົ້ນ. ເລີຍຊິນອນເນາະ. ຊິນອນເລີຍ. ຂ້ອຍກໍບໍ່ກ່ອຍແຮງນະ ຂ້ອຍເພາະວ່ານອນອູ່ນະ. ເອີ ໂອ້ຍ ຫຼາຍຕາເດ້ເນາະ ແມ່ກ່ອຍກໍໄດ້. ມັນກໍຖືວ່າມັນເປັນ ມັນບໍ່ເປັນຈັງຫວະ ມັນຊິໄປຕົງເຕງຕົງ ເອີ ໝູນໄປໝູນມາໄດ້ເນາະ. ບໍ່ຄືສອງສາຍເດ້ເຮີ້ຍ. ເອີ ຖ້າສອງສາຍມັນຊິ ເຮົາຊິໄປ ໄປທາງດຽວຕິ ໄປທາງດຽວ ແມ່ນ. ອັນນີ້ຈະແມ່ນຫຍັງໄດ້ປິ່ນແລ້ວແຫຼະ ອັນນີ້ສາຍດຽວນີ້. ເອີ ມັນຫຼັບແລ້ວກໍຢ່າ ບໍ່ຕ້ອງໄກວມັນ. ເອີ ໂອ້ ບໍ່ນອນງ່າຍເນາະ ເພິ່ນນີ້ກໍເນາະ ຕາຕີສະແດັດຢູ່ເນາະ. ຍັງນອນເດ້ ເລີ່ມຢາກນອນແລ້ວ. ຈະໄດ້ຫຼັບ. ເອີ ແມ່ກໍເລີຍໄດ້ແຕ່ເຝົ້າລູກແລ້ວ ບາດນີ້ລູກສາວໂທດແຫຼະ. ໂອ້ ກ່ອຍອູ່ກໍບໍ່ເປັນ ມັນໄປແບບວ່າໝູນຕິ້ວໆ ຕິ້ວໆ. ເອົາ ມັນກໍຊິໝູນໄປເລີຍ. ເອີ ກໍຍັງເວົ້າຢູ່ ມັນມີສາຍດຽວ ມັນ ອູ່ສາຍດຽວເນາະ. ເອີ ບໍ່ວິນຫົວດອກ ຜູ້ກ່ອຍກໍໄດ້ ຜູ້ນອນຈັກມັນຍັງບໍ່ຮູ້ຫຍັງຫັ້ນນະ. ຊິໄດ້ອັນຫຼານຂ້ອຍນອນກໍອູ່ສາຍດຽວ ຊິໄດ້ອັນຜູ້ກ່ອຍພີ້ຈົນຊິເປັນວິນເປັນວຽນກ່ອນ. ເອີ ມັນໝູນໄປທົ່ວທີບທົ່ວແດນເດ້. ປິ່ນວຽນ ປິ່ນວຽນແລ້ວແບບ ອັນນີ້ ປະແລ້ວຫາໝູນໄປເລີຍແຫຼະ. ໂອ້ ແຮ່ງຊິບິນຄັກໄດ້ເນາະ ກິນນົມປາກແຕກ. ຫົວແມ່ກໍໄດ້ ລາວບໍ່ຜູກອັນແບບນັ້ນວ່າຢູ່ ລາວຕ້ອງຜູກແບບນີ້ວ່າ ເຫັນບໍ່? ລາວບໍ່ຊວນແທ້ກົ້ນຂຶ້ນມາ. ເຮົາບໍ່ໄດ້ໃຫ້ລາວແປງໃໝ່ເນາະ. ເອີ ຊິຫຼັບເລີຍເຮີ້ຍ ນະເຮີ້ຍ. ຟິນແລ້ວນະ ກຳລັງຟິນ. ຖືວ່າຍັງດີຢູ່ໄດ້ຍາມນີ້ເນາະ ຄັນເທີເດືອນ 4 ເດືອນ 5 ນະ ໂອ້ຍ ລຳບາກ ຮ້ອນຈັກ ເດັກນ້ອຍກໍມັກເກີດພົດອີກເດ້ຍາມຮ້ອນ. ແມ່ນ. ຢ່າວ່າແຕ່ເດັກນ້ອຍນະ ແມ່ຄືກັນເດ້ນີ້ ເກີດພົດ. ແມ່ກໍຕ້ອງແນ່ອັນນ້ຳຮ້ອນໄວ້ແຈນັ້ນກໍແລ້ວເລີຍ ເຮົາບໍ່ກິນເລີຍ. ອັນນີ້ຫັ້ນຢາເຈົ້າບໍ່ສະຫຼະນີ້? ໂອ້ ເຈົ້າໄດ້ກິນຢູ່ແມ່ນບໍ່? ກິນຊະ ມື້ລະເມັດບໍ່? ເບິດດອກແພງ. ຢາຕ້ານເຊື້ອບໍ່ເຮີ້ຍ? ຢາຕ້ານເຊື້ອ ຢາດີພາຍໃນ ປົວບາດປົວຫຍັງເຮົາແຫຼະ. ກິນຫຼາຍກໍຢ້ານນ້ຳນົມແຫ້ງເນາະ. ຮະ? ກິນມື້ລະເມັດ. ກິນແລ້ວເທົ່າເບິດອັນແພດໝໍໃຫ້ແລ້ວເຂົາກໍຢາ. ເພິ່ນແຕ່ງໃຫ້ເດ້. ເພິ່ນແຕ່ງໃຫ້ສາມແຫ່ງ. ຄ່ອຍໆເອົາ ເອີ ມືອັດປາກແລ້ວ. ໂອ້ຍ ຕາດຽວ. ເອີ ຊິນອນແລ້ວຫັ້ນນະ ເດ ເບິ່ງເດ ເດີ ນອນເດ້ ກໍເວົ້າອີເຊອູເນາະ ແປັບດຽວເນາະ. ຫາເດ ນອນເດ. ນອນອູ່. ເອີ ໂອ້ ດຽວນີ້ມັນແພງຢູ່ເດ້ ແມ່ນ 80-90 ພຸ້ນ. ແສນປາຍຢູ່. ແສນປາຍບໍ່? ຂ້ອຍຊື້ອັນຢູ່ອັນນ່າ ບ່ອນເຂົາຜະລິດເລີຍແຫຼະ. ຢູ່ໃສ? ຢູ່ ພົບອັນບ້ານກຳປາບໍ່ ບ້ານອີ່ຫຍັງພຸ້ນແຫຼະ ໄກຫັ້ນແຫຼະ. ໄປຈ້າງລົດເມເຂົາມາກະ ໂອ້ ເບິດມື້ ເຜົາລົດເມອັນນີ້ ໄປຊື້ບ່ອນເຂົາເຮັດພຸ້ນແຫຼະ. ເຂົາສານເຮັດຂ້າງໃນໃສ່ຂອບ ສັ່ງອີກໄດ໋ ໂທສັ່ງເຂົາອີກໄດ໋. ຫຼາຍກວ່າສັ່ງມານີ້ ຫຼາຍເຕີບໄດ໋ ອູນີ້ ຂະຫຍາຍເບິດແລ້ວລະ. ເດ້ ນອນເລີຍ. ໄປໂລດ ຄືຄົນແດ່ບາດນີ້ເນາະ. ເອີ ຢູ່ມີຫຍັງ ບາດນີ້ ຄືລູກນ້ອຍແດ່ບາດ ຂຶ້ນສູງແດ່ ມັນຮັບອາກາດຈາກທາງນອກກໍໂອເຄເດ້ພີ່ນ້ອງເອີຍເນາະ. ອັນເດ້ ເອີ ໄດ້ແລ້ວ ກອຍສ່ຳນີ້ກໍໄດ້ແລ້ວຫຼະ. ເອີ ກອຍ ເອີ ໂຍນກໍຢ່າມັນໄປທາງນັ້ນທາງນີ້ ກໍມັນຄ່ອຍໆນັ້ນຫັ້ນເດ້. ຍັງຊິບິນຫົວຄັກວ່າ. ຜູ້ນັ່ງເຝົ້າແລ້ວບິນຫົວ. ເອີ ປິ່ນໄປປິ່ນມາ. ເຮີ້ຍ ມັນຄືໝູນໃນນີ້ເຮີ້ຍ. ອ່ະ ຍິ້ມເຮີ້ຍ ຖືກໃຈບໍ່ນີ້? ຖືກໃຈ. ຊື່ລຳໄຍຕິ? ລຳໄຍ. ພໍ່ນະຊື່ຫຍັງເກາະ? ໄຊ. ໄຊ ໄຊລຳໄຍຕິ? ເອີ ໄປທາງພໍ່ ດີນະ ຜູ້ຍິງໄປທາງພໍ່ ຊື່ ຜູ້ຍິງໄປທາງພໍ່. ຢາກວ່ານະພີ່ ເພື່ອນພາສາອັນຕັ້ງເສົານີ້ລະຂ້າງ ມັນຄືເຊບໍ່ໄດ້ເຮີ້ຍ ມັນໄປບໍ່ໄດ້ ເນາະ. ສົງໄສຈັກຫຼາຍປີເຕີບມານີ້. ທາງພໍ່ເຈົ້າເພິ່ນມາຢູ່ພີ້ເລີຍບໍ່ສະລະ? ເພິ່ນມາໄດ້ ເພິ່ນມານັ້ນຊື່ ເພິ່ນມາເບິ່ງເຮົາຊື່. ເອີ ແລ້ວເພິ່ນຍັງຊິກັບປາກເຊຢູ່ບໍ່? ເອີ ເພິ່ນມາແຕ່ລຸ້ນເອື້ອຍແຕພຸ້ນລະຫວາ? ເອີ ເພິ່ນເມືອແລ້ວ ເມືອແລ້ວກັບມາໃໝ່ອີກ. ໂອ້ ແມ່ນະຢູ່ປາກເຊເນາະ ແມ່ນະ ຢູ່ໃສຊະ? ພໍ່ຢູ່ປາກເຊ. ເອົາ ແມ່ໃໝ່ເຈົ້ານະຢູ່ໃສ? ບ້ານເກີດເມືອງນອນເນາະ. ແມ່ໃໝ່ເຮົາແຫຼະ. ລາວຄົນຢູ່ໃສ? ຄົນຢູ່ທາງ ຈັກບ້ານຫຍັງແຫຼະ. ແມ່ນແຖວເຊໂນບໍ່? ຍັບຂຶ້ນໄປທາງບ້ານເຫຼົ່າ. ລາວສຸລິຍະ. ໂອ້ ໄປທາງບ້ານເຫຼົ່າອີກ. ໂອ້ ຢູ່ໃກ້ໆນີ້ຊະ ສາວມຸກ. ເພິ່ນມາຫາທຸກມື້ຢູ່ບໍ່? ມື້ວານນີ້ເພິ່ນບໍ່ໄດ້ມາ ເພິ່ນໄປເຮັດວຽກມື້ວານ. ເອີ ເຮັດວຽກຫຍັງນັ້ນລະ? ຕັດອ້ອຍ ແບກອ້ອຍຂຶ້ນລົດ. ໂອ້ ຄືວ່າຢູ່ພີ້ເພິ່ນກໍຫາເງິນນຳເນາະ. ໂດຍ. ເອົາ ຕື່ນອີກແລ້ວເຮີ້ຍ. ຖືວ່າເຈົ້າອັນ ຊ່ວງອັນຢູ່ກຳນີ້ກໍຄືແມ່ນຢູ່ພີ້ກ່ອນເນາະ. ໂດຍ. ບັດນີ້ເຮືອນຫຼັງນັ້ນກໍເປັນທາງພໍ່ຢູ່ຕອນນີ້ເນາະ ແມ່ນບໍ່? ໂດຍ. ຫ້ອງນ້ຳຫ້ອງໃນໃຊ້ໄດ້ປົກກະຕິແມ່ນບໍ່? ໂດຍ. ເຮັດໃຫ້ເພິ່ນຢູ່ຖ້າ ກໍດີຄືກັນເນາະ ເຮືອນຈັ່ງບໍ່ໄດ້ປະເນາະ. ໄຟບໍ່ມີ ນ້ຳບໍ່ມີ. ໂອ້ ເອີ ແລ້ວໃຊ້ເຮັດຊະ? ເພິ່ນໄປໃຊ້ຢູ່ເຮືອນເຂົາເອື້ອຍ ເຂົາເອື້ອຍອ້ອມ. ໄປໃຊ້ພຸ້ນ. ພໍ່ລາວອອກມາແລ້ວບໍ່ ເອື້ອຍອ້ອມ? ຍັງບໍ່ຮູ້. ລາວຢູ່ບ້ານນະບໍ່ ສາວ ອັນນ້ອງອ້ອມ ນ້ອງອ້ອມເລີຍ? ລາວເພິ່ນໄປໄທແລ້ວ. ໂອ້ ເພິ່ນໄປແຕ່ຫຶງລະ. ໂອ້ ໄປຢູ່ໄທ. ໄປຢູ່ເບິດຄອບຄົວບໍ່? ແມ່ນ. ໂອ້ ເຮືອນເພິ່ນກໍປິດໄວ້ເນາະ. ອ້າຍເພິ່ນຢູ່ເຮືອນເພິ່ນ. ໂອ້ ມີອ້າຍລາວອີກ. ໂດຍ. ນ້ອງ ຖືວ່າເຈົ້ານີ້ຍັງມີຄວາມໂຊກດີຢູ່ທີ່ວ່າເຈົ້າມີນົມ. ໂດຍ. ຖ້າເຈົ້າບໍ່ມີນົມນີ້ ໂອ້ ເອີ ບໍ່ຢາກຄິດສະພາບເລີຍ. ລຳບາກຊື້ນົມຊື້ຫຍັງອີກເນາະ. ບາດເດັກນ້ອຍຄັນກິນເກັ່ງນີ້ກະ ພໍມີຢູ່ ພໍມີຢູ່. ເພິ່ນເກັບມາໃຫ້. ໂອ້ ໃຜເກັບມາໃຫ້? ຄົນຢູ່ບ້ານນີ້ແຫຼະ. ບໍ່ໄດ້ຊື້ແມ່ນບໍ່? ໂດຍ. ໂອ້ ເສື້ອເດັກນ້ອຍ ຈັກເອື້ອຍກໍຖ້າວ່າມາ ມານະຊິເກັບມາໃຫ້ ມີຢູ່ໄດ໋ເສື້ອ. ໂດຍ. ບໍ່ແມ່ນຂອງລູກດອກ ມັນເປັນແບບອັນນັ້ນນະ ຂອງເດັກນ້ອຍ. ແບບອັນເພິ່ນເອົາມາແຕ່ກີ້ຫັ້ນນະ ເຮົາບັດບໍ່ມີໝ່ອງທີ່ເອົາໄປ. ເອີ ເດັກນ້ອຍເລີກເກີດໄດ້ຫຍັງ ບໍ່ມີຢູ່ ບໍ່ໄດ້ຊອກຫາ ບໍ່ໄດ້ປ່ຽນໄດ້ຫຍັງ. ຂ້ອຍເບິ່ງນີ້ສຳຄັນນີ້ ເບາະເນາະ ຍັງບໍ່ມີ. ໂດຍ. ເບາະນອນ. ເອີ ຄົບຊຸດນະເນາະ ຊຸດນອນນະ. ຜ້າອ້ອມມີຈັກຜືນຊະລະ ຜ້າອ້ອມ? ອ້ອມມີບໍ່ຫຼາຍປານໃດ. ເອີ ໂລ່ງເດ້ເນາະ ລູກອອກວິດທ້ອງ. ໂອ້ ມີແຕ່ວ່າຄ່ອຍເປັນຄ່ອຍໄປຫັ້ນແຫຼະເນາະ ລ້ຽງໄປບາດນີ້. ຈັກປີກໍນ້ອງຕຸກນີ້? 16. 16 ປີ. ໂດຍ. ແຕ່ຄົນນ້ອຍເນາະ ປີ ຄົນນ້ອຍ. 16 ປີ. ທີແລກກໍເຈັບບໍ່ໄດ້ເວົ້າແລ້ວເນາະ ໃຈຢາກຂາດໄດ້ແມ່ນບໍ່? ເຈັບຢູ່ເຮືອນ. ເຈັບ ເຈັບຕົວໃດຫຼາຍກວ່າ? ເຈັບໃສຫຼາຍກວ່າ? ຄວາມຮູ້ສຶກເຈັບນີ້ມັນເຈັບແບບໃດນ້ອງຕຸກ? ມັນເຈັບເປັນບາດ. ເຈັບແບບຄືໃຈຊິຂາດນີ້ບໍ່? ເພິ່ນຊວນເບັງ ເບັງຫັ້ນແຫຼະ. ໃຜຊວນເບັງ? ເດ້. ເອົາ ລູກຊວນເບັງ. ເອົ້າ ລູກກໍຊວນເບັງ. ເພິ່ນຢາກອອກແລ້ວເນາະ. ໝໍວ່າໃຫ້ເບັງໃຫ້ຫຼອດເວລາ ເບັງບໍ່ໄດ້. ໂອ້ ໃຫ້ເປັນເວລາ. ໂດຍ ເພາະວ່າຊ່ອງຄອດນີ້ຍັງບໍ່ໄດ້ເປີດເດ້ ເພິ່ນກໍບໍ່ໃຫ້ເບັງ. ເປີດແລ້ວ. ເປີດແລ້ວ. ຫົວເພິ່ນອອກແລ້ວ. ໄປຮອດໂຮງໝໍ. ກໍດີເດ້ເນາະ ຍັງອອກງ່າຍເດ້ ເທວະດາເພິ່ນຍັງເບິ່ງຢູ່ໄດ໋ຫຼ້າເອີຍນີ້. ເອີ ໝໍກໍເບັງເລີຍ ເບັງໃຫ້ອອກໄວໆ ແລ້ວກໍຊິສົ່ງໄປ. ເນາະ ເພິ່ນກໍເບິດແຮງແລ້ວບັດ. ເອີ ບໍ່ມີແຮງເດ້ເນາະ. ໂດຍ. ເລືອດກໍລ້ຽງບໍ່ພຽງພໍ. ດີເດ້ລູກຍັງສົມບູນແບບ ນ້ອງຕຸກເອີຍ. ແມ່ນແລ້ວ. ເຮົາບໍ່ໄດ້ກິນຫຍັງໃຫ້ລູກເດ້. ບໍ່ໄດ້ກິນຫຍັງບຳລຸງ. ໂດຍ. ເຮົາກິນແຕ່ແກງໜໍ່ອ້ອຍ ເອົາແຕ່ແກງ ແກງໜໍ່ ແກງໜໍ່ອ້ອຍ ໜໍ່ໄມ້. ໂດຍ. ຄືວ່າແຫຼະ ຄັນຄືແບບວ່າບໍ່ພື້ນແບບ ຄັນຄືເຮົາມີເງິນມີຄຳແດ່ຫັ້ນນະ ບໍ່ຄ່ອຍກໍຢ່າ ແບບກິນຂອງບຳລຸງ ເປັນນົມເປັນໄປສັງເນາະ ເປັນນັ້ນນີ້. ຜູ້ນັ່ງເຝົ້າມັນກໍລາຍຕາເດ້. ເອີ ອັນນີ້ຫຼັບແຮງເລີຍ. ໂອ້ ໂຕຄິດເຕັງໆ ແຮງມາອູ້ໃໝ່. ເອີ ນີ້ໄດ້ໆ ຄ່ອຍໆເອົາ ແລ້ວແຕ່ໄປທຸກທີ່ທຸກທາງ. ເອີ ມັນຢາກເປັນແນວນີ້ ອູ້ສາຍດຽວ. ຕົງເຕງ ຕົງເຕງແຫຼະ. ເອີ ເຈົ້ານະນອນຢູ່ອັນຕູບລຸ່ມຫັ້ນ. ເພິ່ນໃຫ້ກາງເວັນ. ແລ້ວກໍຂາວເດ້ເນາະນະ ຄົນຜິວສອງສີເນາະ. ເປັນຂາວແດງ. ຂາວ. ຕອນເກີດມານີ້ເຮົາບໍ່ໄດ້ເຫັນຮອດໜ້າລູກເຮົາຊ້ຳ. ຈັກມື້ຊະໄດ້ເຫັນໜ້າລູກ? ສອງມື້. ເພິ່ນຊຸກໄປທາງອື່ນບໍ່? ເພິ່ນສົ່ງໄປໂຮງໝໍສະຫວັນ. ຂ້ອຍແຮງກະເຕັກໄດ້ຈົນມື້ທີສາມຈັ່ງໄດ້ເຫັນໜ້າລູກ. ເອີ ເກີດມາບໍ່ໄດ້ເຫັນຮອດໜ້າລູກ ຈົນມື້ທີສາມຈັ່ງໄດ້ເຫັນ. ຕື່ນແຈ້ງມາໄຫ້ບາດນີ້. ໃຜໄຫ້? ເຮົາ. ເອົ້າ ໄຫ້ເຮັດຫຍັງບາດນີ້? ຮະ? ຢາກເຫັນໜ້າລູກ. ເອີ ໂອ້ຍ ຄວາມຮູ້ສຶກແລ້ວເນາະ. ຄວາມຮູ້ສຶກເພິ່ນເນາະ ຢ້ານບໍ່ເຫັນໜ້າລູກ. ເປັນເດ້ ມັນຢູ່ນຳລູກຕະຫຼອດ. ດຽວເບິ່ງຊິ ຄືເອື້ອຍກ້ອຍນ້ອງຢູ່. ເອີ ເນາະ ໂອ້ຍ ຕຸກເອີຍ. ສ່ຳນ້ອຍເນາະ. ນ້ຳໜັກຈັກໂລເຈົ້ານະ? ນ້ອຍແຮງອີ່ຫຼີເນາະ ສີໜ້າລາວ ໄດ້ບໍ່ 30 ປາຍ? 35 ໂລ. ຫັ້ນເດ້. ສ່ຳເດັກນ້ອຍອັນ 8-9 ປີເດ້. ເຮົາທ້ອງຫັ້ນນະ 55 ໂລ. ລົງລູກຢູ່ຊັ້ນເນາະ. ລູກອັນລົງເດ້ ລູກອອກແລ້ວກໍລົງນ້ຳໜັກ ກໍຄືວ່າແຫຼະ. ກິນສະໝ່ຳສະເໝີແດ່ ນ້ຳຮ້ອນນະ ພາຍໃນເຈົ້າໃຫ້ມັນດີ. ຈັກໜ້ອຍບາຕິ ຂັບນ້ຳ ຂັບປົງ ຂັບປານະ ຮາກໄມ້ນະ ກິນ. ຢ່າພາຍໍໜັກຍໍຫຍັງເດີ ຮ່າງກາຍຍັງບໍ່ໄດ້ແຂງແຮງ ມົດລູກຢ່ອນໄດ໋. ພະຍາຍາມເດ້. ຢ່ອນຈັກເຖົ້າໄວແລ້ວ. ເອີ ເປັນຄົນເຖົ້ານ້ອຍແລ້ວເນາະ. ເອີ ເຖົ້າ ເຖົ້າໄວເດ້ເພິ່ນເວົ້າ. ເອີ ເຮົາບໍ່ເອົາໃຈໃສ່ ພາຍໃນຂອງເຮົາ ບໍ່ຮູ້ວ່າມັນຈະເປັນແບບໃດ. ປາສາມີແຕ່ວ່າທາງເອື້ອຍກໍຊິໄດ້ກັບປ້າເດີ. ໄດ້ເບິ່ງລູກເບິ່ງເຕົ້າ ຄະລຳຂອງກິນຂອງຢູ່ຫັ້ນແຫຼະເນາະ. ການກິນນີ້ຄືສຳຄັນໄດ໋ຫຼ້າເອີຍ ຢ່າໄປກິນສຸ່ມສີ່ສຸ່ມຫ້າໄດ໋ ເພາະວ່າລູກກິນນົມເຈົ້າ. ຢາກກິນຫຍັງກໍຖາມແຫຼະ ຖາມແມ່ຍ່າແຫຼະ ຜູ້ເພິ່ນນັ້ນຜ່ານຮ້ອນຜ່ານໜາວກ່ອນເນາະ. ຖາມເພິ່ນຫັ້ນແຫຼະເນາະ. ທັນໄດ້ທັນກິນພິດ ຄໍແຂງ ປາກຄ້າງເຮັດແນວໃດ ຕາຄ້າງເຮັດແນວໃດ. ຢ້ານ ບໍ່ຈັກຜິດເຈົ້າຂອງ ບໍ່ຈັກຜິດລູກແລ້ວເນາະ. ໂຢ ຜິດກຳນີ້ກໍອັນຕະລາຍເດ້ລະເອີຍ ຜິດກຳນີ້. ເບິ່ງໄດ໋ເຈົ້າແມ່ມືໃໝ່ຊ້ຳກັບອັນນີ້ຊ້ຳ ການກິນນະ ຢ່າກິນຄິດ ໂອ້ ເຮົາຄິດຢາກ ເຮົາຊິມເບິ່ງໜ້ອຍໜຶ່ງ. ຢ່າ ບໍ່ໄດ້ ມັນ ຄັນວ່າ ຄັນເຂົ້າປາກໜ້ອຍໜຶ່ງນີ້ ມັນເປັນທາງອື່ນແລ້ວໄດ໋ ເບິ່ງໄດ໋. ກິນເຂົ້າທ່ຽງແລ້ວບໍ່ນີ້? ກິນກັບຫຍັງມື້ນີ້? ຊີ້ນໝູ ຊີ້ນໝູ. ກິນກັບຊີ້ນໝູອີກແລ້ວ. ຜັກບົວເລີຍ ກໍເພິ່ນກໍບໍ່ໃຫ້ກິນແມ່ນບໍ່? ເພິ່ນບໍ່ໃຫ້ກິນຜັກບົວ. ເພິ່ນໃຫ້ກິນແຕ່ຫົວນ້ອຍ ຫົວນ້ອຍກິນໄດ້. ລຳເບິດຫັ້ນແຫຼະ. ອົດເອົາກ່ອນເນາະ ສາມລູກອັນນັ້ນ. ເປັນອັນນີ້ມັນ ເອົາ ສູ້ໆ ແມ່ລູກອ່ອນ ລ້ຽງລູກໃຫ້ໃຫຍ່ໄວ ເຂັ້ມແຂງຫັ້ນແຫຼະ. ໃຫຍ່ໃຫ້ ສູງ ນ້ອຍກໍໃຫ້ນ້ອຍ ແຕ່ໃຈ ອັນກາຍ ໃຈໃຫຍ່ເດ້ເນາະເຮີ້ຍ. ນຳມືເຮົາເປັນແມ່ຄົນແດ່ ຄັນເຫັນໜ້າລູກແລ້ວ ຄວາມຄິດກໍເອົາແລ້ວບາດນີ້ ບໍ່ຄືເກົ່າແລ້ວບາດນີ້. ແມ່ນບໍ່ນ້ອງຕຸກ? ແມ່ນ. ແພງເດ້ເນາະ ເປັນແມ່ເດ້. ເບິ່ງຍາຍນັ້ນລາວກໍຄືຊິນັ້ນຢູ່ ເບິ່ງນີ້ເນາະ ກະທັບກະເທຍອັນໃດກໍໄດ້ ລາວກໍໄດ້. ໃຜນະ? ຍາຍ ຍ່າລາວຫັ້ນແຫຼະ. ຄືກະທັບກະເທຍແທ້ກັບຫຼານນ້ອຍລາວນະ. ລາວໄດ້ຫຼານຄົນດຽວເນາະ. ລາວຍັງບໍ່ໄດ້ເຄີຍມີຫຼານລາວວ່າເນາະ. ບໍ່ໄດ້ມີຫຼານຕິລະ? ມີ. ມີບໍ່? ໃຫຍ່ມາແລ້ວແມ່ນບໍ່? ໃຫຍ່ໄປແລ້ວ. ຫຼານແບບລູກຂອງລູກລາວນີ້ໄດ໋. ແມ່ນ. ລູກຊາຍບໍ່ລູກສາວ? ມີເບິດຫັ້ນແຫຼະເນາະ. ມີແຕ່ລູກຊາຍບໍ່? ເພິ່ນມີແຕ່ລູກຊາຍ. ໂອ້ ເອົາລູກສາວເຈົ້າຄົນດຽວຫັ້ນແຫຼະຊະ. ສາວໂທນ. ເອົາ ມີຈັ່ງໃດ ເດີກັບປ້າເດີຊະເດີ. ໂດຍ. ຢູ່ດີມີແຮງ. ເອົາ ສະບາຍດີ. ໂດຍ ສະບາຍດີ. ໂດຍ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກະຊິປະມານນີ້ ພີ່ນ້ອງ ເຂົ້າມາຢ້ຽມມາຫານ້ອງຕຸກ ອັນນີ້ກະຊິໄດ້ກັບກ່ອນ ພີ່ນ້ອງເນາະ. ທາງນ້ອງຕຸກເພິ່ນຕອນນີ້ກະສຸຂະພາບແຂງແຮງ ກະໂອເຄດີຢູ່ ພີ່ນ້ອງເນາະ. ເອົາ ແຕ່ວ່າສຳລັບຄລິບນີ້ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພເດີ ພີ່ນ້ອງເດີ. ສຳລັບຄລິບນີ້ລາໄປກ່ອນ ພີ່ນ້ອງ ສະບາຍດີ.